ຊົ່ວນ້ອຍເນາະ ມາຂຸດຢາພື້ນເມືອງ. ອັນນີ້ຕົ້ນເພິ່ນວ່າຕົ້ນຕັງໃບ ຫຼືວ່າບາງພື້ນທີ່ເພິ່ນວ່າຕົ້ນຕັງໄກ່. ໃບມັນກໍຈະເປັນແບບນີ້ ສາມາດຮັກສາຟຣີ ບໍ່ໄດ້ເປັນຟຣີເນາະ ສາມາດຮັກສາ ຂຸດເອົາຮາກມັນແລ້ວກໍຝົນ. ຕັງໃບຊະນິດນີ້ເປັນຕັງໃບຊະນິດແບບນ້ອຍເນາະ ຖ້າເປັນຊະນິດປ່າມັນຈະດີກວ່າ ຈະດີກວ່າໂຕນີ້ ມັນຊິເປັນເງົາ. ໂຕນີ້ບໍ່ຮູ້ວ່າຊິດີຫຼືບໍ່. ອັນນີ້ຕັງໃບຢູ່ໃນອັນນັ້ນ ຊິມີລັກສະນະດອກແດງ ຖ້າວ່າມັນສຸກກໍຊິດຳເນາະ. ເອົາ ຜູ້ໃດທີ່ເປັນຝີເດີ ໄປຂຸດເອົາ. ມື້ນີ້ພາຈຸນ້ອຍມາຂຸດເນາະ ຮາກຢາພື້ນເມືອງເນາະ. ເປັນເງົາບໍ່ຈຸນ້ອຍ? ເປັນເງົາຢູ່ບໍ່? ຈະອວດ ເປັນເງົາບໍ່?